ທ່ານຜູ້ຊົມ, ຖ້າຈະເວົ້າເຖິງເລື່ອງຢາທີ່ໃຊ້ຮັກສາ ແລະ ປິ່ນປົວພະຍາດແລ້ວ, ກໍແມ່ນຕ້ອງຄິດເຖິງບໍລິສັດວຽງທອງການຢາ ທີ່ຈຳໜ່າຍຢາປົວພະຍາດ ແລະ ອຸປະກອນຮັບໃຊ້ກ່ຽວກັບຮັກສາຜູ້ປ່ວຍ, ເຊິ່ງເປັນທີ່ຍອມຮັບຈາກຊ່ຽວຊານ, ແພດໝໍ ແລະ ຄົນເຈັບທົ່ວໄປຢ່າງແຜ່ຫຼາຍ, ຈົນເຮັດໃຫ້ທຸລະກິດໃນເຄືອຂ່າຍບໍລິສັດວຽງທອງການຢາເປັນທີ່ຮູ້ຈັກ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ, ດ້ວຍການໃຫ້ບໍລິການເນັ້ນຄຸນນະພາບ, ມາດຕະຖານ, ເໝາະສົມກັບລາຄາ ແລະ ຄວາມພໍໃຈຂອງລູກຄ້າ. ຕະຫຼອດ 20 ກວ່າປີ, ນັບແຕ່ເປີດບໍລິສັດຈາກນ້ອຍຈົນມີການພັດທະນາເຕີບໃຫຍ່, ທາງບໍລິສັດແມ່ນໄດ້ມີການວາງແຜນຂະຫຍາຍການໃຫ້ບໍລິການໃນທຸກຮູບແບບທີ່ກ່ຽວຂ້ອງກັບວຽກງານສາທາລະນະສຸກ, ກໍຄືການປິ່ນປົວຄົນເຈັບ ແລະ ສະໜອງອຸປະກອນການແພດ, ໂດຍໄດ້ເປີດໂຮງງານຜະລິດຢາປິ່ນປົວພະຍາດ, ໂດຍສະເພາະແມ່ນຜ້າພັນບາດ, ສຳລີ ແລະ ຢາພື້ນເມືອງທີ່ໄດ້ຮັບອະນຸຍາດຢ່າງຖືກຕ້ອງ. ທັງຍັງມີຫ້ອງແລັບໃນການປິ່ນປົວພະຍາດ, ລວມເຖິງອາຫານເສີມໃນການບຳລຸງສຸຂະພາບທີ່ມີຄຸນນະພາບມາຮັບໃຊ້ສູ່ສັງຄົມ. ຢາທີ່ພວກເຮົາໄດ້ຮັບການຍອມຮັບໃນປັດຈຸບັນນີ້ກໍມີກຸ່ມພວກຢາດີກະເພາະ ແລ້ວກະກຸ່ມອາຫານເສີມ ກໍເຊັ່ນວ່ານົມ ແລ້ວກະກຸ່ມອຸປະກອນນີ້ກໍແມ່ນເລີ່ມຕົ້ນແຕ່ເຄື່ອງນ້ອຍຮອດເຄື່ອງໃຫຍ່. ອຸປະກອນເຄື່ອງນ້ອຍທີ່ໄດ້ຮັບການຍອມຮັບຢູ່ໃນສັງຄົມປັດຈຸບັນນີ້ ກໍແມ່ນພວກສະລິງ ເຂັມສະແລັງ ເຂັມສະແລັງທີ່ເຮົາຈຳໜ່າຍມາເກືອບ 10 ກວ່າປີ ຕາມໂຮງໝໍຕ່າງໆ ທີ່ວ່າມີຄຸນນະພາບດີ. ແລ້ວກະຢູ່ໃນກຸ່ມສະແລັງນີ້ ມີເຄື່ອງໃຫຍ່ຂຶ້ນມາກໍແມ່ນເຄື່ອງຟອກໄຂຫຼັງ. ເຄື່ອງຟອກໄຂຫຼັງນີ້ກໍຖືວ່າມີຫຼາຍຢູ່ພາຍໃນປະເທດນະ. ກຸ່ມໜຶ່ງທີ່ສຳຄັນຂອງກຸ່ມວຽງທອງພວກເຮົານີ້ແມ່ນກ່ຽວກັບເຄື່ອງຊ່ວຍຫາຍໃຈ, ເຄື່ອງໂມນິເຕີຣິງ ແລະກະເຄື່ອງວາງຢາສະຫຼົບ ແລະກະຫຼາຍໆຢ່າງຢູ່ໃນກຸ່ມນີ້. ແລະຕໍ່ມາກໍເປັນເຄື່ອງເອັກສະເຣ, ຕໍ່ມາກໍເປັນເຄື່ອງສ່ອງກະເພາະ, ເຄື່ອງຜ່າຕັດຟັນທໍ່ຂອງໂອລິມປັສ. ອັນນັ້ນເຄື່ອງໃຫຍ່ໆຈຳນວນໜຶ່ງທີ່ພວກເຮົາໄດ້ຈຳໜ່າຍໃນປັດຈຸບັນນີ້ ແລະກໍໄດ້ຮັບການຍອມຮັບຈາກທ່ານໝໍຜູ້ຊ່ຽວຊານຕ່າງໆ. ນອກຈາກຢາປິ່ນປົວພະຍາດ ແລະ ອຸປະກອນຮັບໃຊ້ວຽກງານແພດແລ້ວ, ທາງບໍລິສັດຍັງໄດ້ຊຸກຍູ້ການຜະລິດພາຍໃນໃຫ້ເປັນສິນຄ້າ ເພື່ອຕອບສະໜອງກັບແນວທາງນະໂຍບາຍຂອງພັກລັດ, ໂດຍໄດ້ເກັບຊື້ຜົນຜະລິດຈາກປະຊາຊົນມາຜະລິດເປັນຊາມ່ອນ, ຢາວ່ານນາງ, ຊາອີຫຸມ, ຊາຢາໜວດແມວ ແລະ ອື່ນໆ ທີ່ເປັນຢາພື້ນເມືອງ. ລ່າສຸດ ຍັງໄດ້ສ້າງກຸ່ມຜະລິດຢາໝ່ອງກາເຍືອງທອງ, ຢານ້ຳມັນເຫຼືອງ, ສະເປແກ້ປວດ, ເຊິ່ງໄດ້ຮັບຄວາມນິຍົມຊົມຊອບຈາກຜູ້ຊົມໃຊ້. ເວົ້າລວມແລ້ວ, ທາງບໍລິສັດແມ່ນໃຫ້ບໍລິການຄົບວົງຈອນກ່ຽວກັບວຽກງານສາທາລະນະສຸກ, ໂດຍເນັ້ນຄຸນນະພາບເປັນຫຼັກ ແລະ ໃຫ້ບໍລິການດ້ວຍຄວາມຊື່ສັດ, ຈິງໃຈ ແລະ ປະຕິບັດຕໍ່ລະບຽບກົດໝາຍຂອງຂັ້ນເທິງຢ່າງເຄັ່ງຄັດ, ຈຶ່ງເຮັດໃຫ້ບໍລິສັດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ນັ້ນກໍຍ້ອນໄດ້ຮັບການເອົາໃຈໃສ່ຈາກພັກລັດ, ໂດຍໃຫ້ການຊີ້ນຳຢ່າງຕິດແທດ, ທັງອຳນວຍຄວາມສະດວກຕະຫຼອດມາ. ຄັນເວົ້າເຖິງວ່າຢູ່ໃນທ້ອງຕະຫຼາດນີ້ເປັນອັນໃດ ກໍຄືເວົ້າເບື້ອງຕົ້ນ ນະໂຍບາຍພວກເຮົາເວົ້າເລື່ອງເອົາສິນຄ້າທີ່ມີຄຸນນະພາບ. ຢູ່ໃນທ້ອງຕະຫຼາດມັນມີຫຼາຍກຸ່ມສິນຄ້າ, ມັນມີຫຼາຍບໍລິສັດ ເອົາລາຄາຖືກໆມາແຂ່ງກັນ. ແນ່ນອນ ຄັນຖືກຫຼາຍກໍຄຸນນະພາບບໍ່ໄດ້, ແຕ່ວ່າພວກເຮົາຈຸດຢືນເຮົາແມ່ນເອົາໂຕຄຸນນະພາບດີ, ລາຄາສົມເຫດສົມຜົນມານຳໃຊ້. ເພາະສະນັ້ນ ຢູ່ໃນກຸ່ມຂອງວິຊາການ, ນັກວິຊາການຕ່າງໆ ເຂົາເຈົ້າຍອມຮັບ ແລະ ເຂົາເຈົ້າໃຫ້ຄວາມເຊື່ອໝັ້ນໃນການບໍລິການຂອງພວກເຮົາ. ຊຶ່ງເວົ້າມື້ກີ້ເວົ້າເຖິງເຄື່ອງໃຫຍ່ນັ້ນ, ນອກຈາກວ່າພວກເຮົາມີເຄື່ອງຈຳໜ່າຍແລ້ວ, ພວກເຮົາມີທີມງານສຳລັບຕິດຕັ້ງ ແລະ ບໍລິການຫຼັງຂາຍ. ຄືກຸ່ມເຕັກນິກຂອງພວກເຮົາ ໄດ້ຮັບການໄປອົບຮົມຢູ່ຕ່າງປະເທດມາ ແລ້ວກະໄດ້ບໍລິການ ນີ້ກະໄດ້ຮັບການຍອມຮັບຕ່າງໆ. ອັນນັ້ນເວົ້າເລື່ອງເຄື່ອງໃຫຍ່. ບາດນີ້ໄລຍະຜ່ານມານີ້ກະ ເຕີບໃຫຍ່ຂຶ້ນມາເລື້ອຍໆ. ຈາກເມື່ອກ່ອນຂາຍແຕ່ຢາ ຂຶ້ນມາປານນີ້ຂາຍໝົດທຸກຂະແໜງ. ຈາກພະນັກງານເມື່ອກ່ອນກໍມີແຕ່ຫ້າຄົນ ໃນ 20 ກວ່າປີ ດຽວນີ້ກໍ 100 ກວ່າຄົນນັ້ນ. ພວກເຮົາເຫັນວ່າສາເຫດທີ່ເຕີບໃຫຍ່ໄດ້ ກໍເລີ່ມຈາກວ່າພວກເຮົາມີຈຸດຢືນເລື່ອງຄວາມ ອັນນັ້ນນະ ຊື່ສັດ ຫຼືວ່າຄວາມຈິງໃຈຕໍ່ປະຊາຊົນ ຫຼືວ່າຕໍ່ຜູ້ຊົມໃຊ້ເນາະ. ແລ້ວຕໍ່ມາກໍປະຕິບັດຕາມນະໂຍບາຍ ຫຼືວ່າກົດລະບຽບກົດໝາຍຂອງພາກລັດ ໂດຍສະເພາະທາງກະຊວງສາທາ ກົມອາຫານ ແລະ ຢາຢ່າງເຂັ້ມງວດ. ແລະ ພິເສດກໍນະໂຍບາຍຂອງທາງເບື້ອງພັກເບື້ອງລັດ ກໍເພິ່ນຊຸກຍູ້ການທຳທຸລະກິດຂອງຄົນພາຍໃນນີ້ ເພິ່ນສົ່ງເສີມ. ເພາະສະນັ້ນພວກເຮົາກໍໄດ້ຮັບຄວາມສະດວກຈາກການນຳຂອງທາງພັກທາງລັດທີ່ສົ່ງເສີມ ຈາກພາກລັດໂດຍກົງ ກໍຄືວ່າທາງສະພາການຄ້າຂອງແຫ່ງຊາດ ແລະ ກໍຂອງນະຄອນຫຼວງ. ພວກເຮົາກໍຢູ່ໃນກຸ່ມສະມາຊິກດັ່ງກ່າວນັ້ນ. ອັນນັ້ນຖືວ່າໄດ້ຮັບຂໍ້ສະດວກຈາກທາງເບື້ອງລັດ ແລະ ກໍທຸກຂະແໜງການທີ່ກ່ຽວຂ້ອງໄດ້ອຳນວຍຄວາມສະດວກໃຫ້ພວກເຮົາເຄື່ອນໄຫວ. ສ່ວນວ່າຂໍ້ຫຍຸ້ງຍາກນີ້ກໍແນ່ນອນ ໃນເມື່ອມັນມີຫຼາຍບໍລິສັດເຂົ້າມາ ບໍລິສັດທີ່ເອົາສິນຄ້າຖືກ ຄືເຮົາເວົ້າ ມາຂາຍນັ້ນ ແລະ ກໍນອກຈາກນັ້ນກໍທີ່ເຂົ້າມາບໍ່ຖືກກົດໝາຍກໍມີ ກໍເຮັດໃຫ້ພວກເຮົາເຄື່ອນໄຫວພົບຂໍ້ຫຍຸ້ງຍາກຢູ່ຕົວນີ້ນະ. ທ່ານຜູ້ຊົມ, ບໍລິສັດວຽງທອງການຢາ ຖືໄດ້ວ່າເປັນໜຶ່ງຜູ້ນຳໜ້າໃຫ້ບໍລິການໃນການສະໜອງຜະລິດຕະພັນທາງດ້ານການແພດ ແລະ ຢາປິ່ນປົວພະຍາດ, ເຊິ່ງໃນຕໍ່ໜ້າທາງບໍລິສັດກໍຍັງມີແຜນທີ່ຈະຂະຫຍາຍຕະຫຼາດໃຫ້ກວ້າງຂວາງຕື່ມອີກ, ທັງຈະສືບຕໍ່ສ້າງຄຸນນະພາບຜະລິດຕະພັນຕ່າງໆໃຫ້ດີຂຶ້ນອີກ ເພື່ອຮັກສາຖານລູກຄ້າໃຫ້ໝັ້ນຄົງ, ເຂັ້ມແຂງ ແລະ ນັບມື້ນັບເພີ່ມຂຶ້ນ. ພ້ອມນັ້ນ, ທາງບໍລິສັດກໍໄດ້ປະກອບສ່ວນຊຸກຍູ້ຊ່ວຍເຫຼືອສັງຄົມ ແລະ ພັກລັດ ໂດຍການເສຍພັນທະຢ່າງເປັນປະຈຳ.